ກາບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າຊ່ອງອ້າຍດຳບ່າວລາວເຊັ່ນເຄີຍເນາະພີ່ນ້ອງເນາະ. ມື້ນີ້ເຮົາກະຊິມາກ່ຽວເຂົ້າກັບທີມງານເນາະພີ່ນ້ອງເນາະ. ອັນນີ້ກະເປັນທົ່ງນາຂອງດຳບ່າວລາວເນາະ ບໍ່ເຖິງນີ້ເນາະພີ່ນ້ອງເນາະ. ອັນນີ້ແມ່ນດິນຊິເຮັດນາເນາະ ເຂົາເຈົ້າປັບຊ່ວງນັ້ນເນາະ. ດຽວເຮົາຊິເຮັດເອງໂດຍຈົກເນາະ ໂດຍມືເນາະ. ເອົາ ເປັນຈັ່ງໃດກະໄປຕິດຕາມໄປຊົມນຳກັນເລີຍພີ່ນ້ອງເອີຍ. ໄປເບິ່ງທົ່ງນາດຳນີ້ ເຂົ້າຈະງາມບໍ່ ຫຼືບໍ່ງາມເນາະ, ເຮົາກໍໄປເບິ່ງນຳກັນເລີຍ ໄປລຸ້ນນຳກັນພີ່ນ້ອງເອີຍ. ດຳກະບໍ່ໄດ້ໄປລະດົນລະ ດົນເຕີບ ປະມານວ່າກະດົນເຕີບເນາະ, ນັບແຕ່ເຂົ້າໄຖອັນນັ້ນ ເຂົ້າດຳນານີ້ ບໍ່ເຄີຍໄປຈັກດີເລີຍພີ່ນ້ອງເອີຍ. ນີ້ພໍດີມື້ສຸກແລ້ວເນາະ ເຮົາກະຈະມາກ່ຽວນະພີ່ນ້ອງເນາະ, ໄປເບິ່ງນຳກັນເລີຍ. ອັນນີ້ເນາະຈະເປັນທົ່ງນາມິສເຕີດຳບ່າວລາວ. ນີ້ດິນຕອນນີ້ເນາະ ເຂົາກະປັບຊ່ວງນັ້ນເນາະ ຊ່ວງເຮົາກໍບໍ່ຢູ່ເນາະ, ແຕ່ວ່າມັນກະເບື້ອງຫັ້ນມັນປັບບໍ່ໄດ້ເນາະ ເພາະວ່າມັນຫຼຸບ. ປັບເບື້ອງນີ້ໄດ້ແລ້ວ ມັນປັບແຕ່ເບື້ອງນີ້ເນາະ, ປັບເບື້ອງນີ້ກະບໍ່ຄ່ອຍສວຍງາມປານໃດຄືກັນເນາະ ເພາະວ່າດິນມັນຫຼຸບ ມັນປັບບໍ່ໄດ້ ກະບໍ່ຮູ້ເນາະ ເພາະເຮົາກໍບໍ່ໄດ້ຢູ່ເນາະ. ນີ້ ຊອບບັນຍາກາດ. ອາກາດມື້ນີ້ຝົນກະຊິຕົກໜ້ອຍໜຶ່ງ ແດດກະຊິອອກໜ້ອຍໜຶ່ງ ປະມານກາງນັ້ນແຫຼະ ເຮົາກ່ຽວເຂົ້າກະບໍ່ຢາກໂອເຄປານໃດນະ ບັນຍາກາດອັນນີ້ນີ້ ແຕ່ວ່າມັນກະບໍ່ຮ້ອນ ມັນກະບໍ່ເຢັນ ສະບາຍດີຈະເປະຈະເປະ. ນີ້ພີ່ນ້ອງ ເຂົ້າກະບໍ່ງາມປານໃດເນາະພີ່ນ້ອງເນາະ. ນີ້ພີ່ນ້ອງ ເຂົ້າກະຊິປະມານນີ້ແຫຼະພີ່ນ້ອງ. ນີ້ ເຂົ້າກະບໍ່ງາມພີ່ນ້ອງເອີຍ ເຂດບ້ານເຮົາກະ ເຂົ້າກະຊິປະມານນີ້ແຫຼະ ກະບໍ່ງາມ ແຕ່ຄັນບໍ່ເຮັດກະບໍ່ມີກິນ ເຮັດແລ້ວກະເມື່ອຍຄືເກົ່າພີ່ນ້ອງ ເຂົ້າບໍ່ງາມນີ້. ນີ້ ດິນກະໃຫຍ່ເຕີບເດ້ພີ່ນ້ອງເດີ ແຕ່ວ່າເຮົາສ້າງຍັງບໍ່ທັນແລ້ວຊິ ເຮົາສ້າງຍັງບໍ່ທັນເບິດ. ຕອນນີ້ກະໃຫຍ່ພໍສົມຄວນ. ນີ້ເຂົ້າໂຕນີ້ສຸກດີແຮງເລີຍພີ່ນ້ອງ. ບ້ານເຮົາກະສ່ຳບ້ານເຮົານີ້ແຫຼະ ເຂດຊົນນະບົດຊົນນະບອກ. ມາ ມາ ກະຊິໄປກ່ຽວສອງຄົນຕໍ່ໄຮ່ໜຶ່ງ. ກ່ຽວມື້ນີ້ນະແບບເລັ່ງດ່ວນນະ ເພາະວ່າຝົນຕົກຝົນຫຍັງ. ຄັນບໍ່ເຮັດແນວນີ້ກະບໍ່ທັນຝົນເນາະພີ່ນ້ອງ. ເວລາໄປໄກແລ້ວ. ເດີ ມາຊ່ອຍກ່ຽວເຂົ້າເດີພີ່ນ້ອງເອີຍ. ນີ້ ມາກັບທີມງານອັນມາຈອມມາແຈມຫັ້ນ ເບິ່ງໜ້າຕາຄືຜີປອບນີ້. ນີ້ ທາງລຸ່ມຍັງບໍ່ທັນກ່ຽວ ກ່ຽວແຕ່ບຸນນີ້ກ່ອນພີ່ນ້ອງເອີຍ. ຢາກໄດ້ລູກເຂີຍກ່ຽວເຂົ້າຫັ້ນນະ ມາເອົາຂ້ອຍນີ້ເດ້ ຂ້ອຍກ່ຽວເຂົ້າເປັນຢູ່ໃດ໋ນີ້. ອັນນີ້ກະກ່ຽວ ບ້ານເຮົາເອີ້ນວ່າກ່ຽວ. ນີ້ ມີແລ້ວບໍ່ ຄົນກ່ຽວເຂົ້າຊ່ວຍພໍ່ແມ່ເຈົ້ານະ? ຄັນບໍ່ມີລະໂທຫາໄດ້ເດີ 02095046679 0 ບໍ່ຖືກແລ້ວ ເຈັບຕາ. ມາກ່ຽວເຂົ້າຊ່ວຍແດ່ພີ່ນ້ອງເອີຍ. ອັນນີ້ກໍຮອດລະດູຝົນແລ້ວເນາະ ເຮົາກໍບໍ່ທັນເນາະ ເຮົາກໍກ່ຽວເຂົ້າແບບລີບໆຫັ້ນນະ ແບບໄວໆຫັ້ນນະ ສອງຄົນຕໍ່ໄຮ່ໜຶ່ງ ສອງຄົນຕໍ່ໄຮ່ໜຶ່ງ. ອັນນີ້ກໍຈະເປັນຜົນງານເຮົາ ມື້ໃດກໍເປັນແນວໃດກໍບໍ່ລຸ້ນນຳກັນເດີພີ່ນ້ອງເດີ. ອັນນີ້ສອງຄົນເຮົານີ້ໄຮ່ນີ້ ຊ່ວງນີ້ກໍເມືອບອກເມືອບ້ານແລ້ວ ເຮົາກໍມາກ່ຽວເຂົ້າພີ່ນ້ອງເອີຍ ບໍ່ແມ່ນວ່າຊິຢູ່ຊື່ໆ. ໂອ້ ອີສັງວ່າປາບໍ່ຖືກຢຽບບໍ່? ໄອ້ຢະ ອີສັງວະ? ເອົ້າ ປາອີ່ຫຼີ ໄດ້ປາເຊີຍ ນີ້ກໍເປັນເວີຍ ຄົນເຮົານີ້ພີ່ນ້ອງເອີຍ. ໄອ້ຢະ ຖືກຢຽບປາພີ່ນ້ອງ. ນີ້ຂອງແທ້ມັນຕ້ອງແນວນີ້ລະ ໄປໃສມາໃສກໍມີຂອງກິນ. ເຮັດ ເຮັດ ອ້າຍນ້ອງ ຢ່າເວົ້າຫຼາຍ ຢາຍຫາງຈະຊິເງີດ ແມ່ງອດຕອດກົ້ນເດ້ ຈັກໜ້ອຍເດ້. ເຮັດ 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 ໄວ ເວລາກໍໄປໄກແລ້ວເດ້ນີ້ເດ້ ພີ່ນ້ອງເອີຍ ສູ້ຊົນ. ນີ້ກໍສາວພອນ ສາວພອນບ້ານດາກໂຈມ ເບິ່ງເດີ ນີ້ ຄືຜີປອບນີ້. ສະທຸມທຸມທຸມ ສະລະລຸມທອມແທມ ພີ່ນ້ອງເອີຍ. ນີ້ເຮົາກໍຊິໄປກ່ຽວໄຮ່ລຸ່ມເນາະ ໄຮ່ສຸດທ້າຍ ພີ່ນ້ອງເອີຍ ຜູ້ດຽວເລີຍ ແບບເໝົາເລີຍນະ ເໝົາເລີຍນະ ພີ່ນ້ອງເອີຍ ບໍ່ໄດ້ເໝົາຫຼອກ ເໝົາເລີຍ. ມາກັບທີມງານເຮົາກໍໂອເຄ ສຸດຍອດ. ຕິດຕາມນຳກັນເລີຍ ກັບຄົນຂີ້ຄ້ານ ຄົນຂີ້ໂຄນນີ້. ນີ້ໆ ເບິ່ງນີ້ ທົ່ງນາເຮົານີ້ ມັນຫຼຸບເລີຍ ຫຼຸບຫຼາຍ. ຕອນນີ້ເນາະ ເຮົາກຳລັງເກັບຜັກ ພີ່ນ້ອງເອີຍ ຜັກກູດ ຜັກທຳມະຊາດ ຜັກກູດຫຼາຍແຖວນີ້ ພີ່ນ້ອງເອີຍ. ເຂດບ້ານນອກບ້ານນາກະຫາກິນຕາມທຳມະຊາດນີ້ແຫຼະ ພີ່ນ້ອງ. ເຫັນບໍ່ ແຕ່ແຖວໆນີ້ມີແຕ່ຜັກເລີຍ ພີ່ນ້ອງ ຜັກທີ່ກິນໄດ້ນະ ໄດ້ຜັກກູດ ຜັກກູດງາມໆ ພີ່ນ້ອງເອີຍ. ໂອ້ຍ ຄັກ ສົດຊື່ນ. ເອົາ ເອົາ ເອົາເບິດ ເອົາເບິດ ມີເທົ່າໃດກໍເອົາເລີຍ. ນີ້ແຖວເທິງຊິມີຫຼາຍເນາະ ຜັກນີ້ ນີ້ ທີມງານເຮົາກໍມາເກັບຜັກກູດ ຕອນນີ້ພາເດັກໆເກັບຜັກກູດ ຊົມທຳມະຊາດອັນສວຍງາມ ພີ່ນ້ອງເອີຍ. ນີ້ ຢູ່ເທິງກໍສວນກາເຟເນາະ ພີ່ນ້ອງ ສວນກາເຟ. ທີນີ້ກໍທີມງານເຮົາກໍຊິເກັບຜັກໄປກ່ອນ ພີ່ນ້ອງເອີຍ. ສຳລັບຄລິບນີ້ກໍບໍ່ມີຫຍັງມາກມາຍເນາະ ພີ່ນ້ອງເນາະ ມັນກໍຊິຈົບພຽງເທົ່ານີ້ເນາະ ພີ່ນ້ອງເນາະ. ມີແຕ່ກໍຊິລາໄປກ່ອນນະ ພີ່ນ້ອງ ເຈີກັນຄລິບໃໝ່ ເພາະວ່າຄລິບນີ້ກໍຍາວເຕີບແລ້ວ ພີ່ນ້ອງເອີຍ. ຈະໄດ້ມັກບໍ່ມັກກໍຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈແດ່ເດີ ພີ່ນ້ອງເອີຍ. ຄລິບນີ້ຂໍລາໄປກ່ອນ ພີ່ນ້ອງ ບາຍ ເຈີກັນຄລິບໃໝ່.